ອາໂກຍ ທຳງານນີ້ບໍ່ຕິດທຸກຄົນເອີຍ. ນີ້ ຖືກໂຕໝິ່ນທຸກຄົນ. ໂອ້ ຮອຍຄວາຍປ່າລົງກິນນ້ຳທຸກຄົນເອີຍ. ນີ້ ເກືອບຖືກກັບຫຼັກເຮົານີ້. ໂອ້ຍ ນີ້ທຸກຄົນ ນີ້ ໃໝ່ໆ ຍັງເປັນໆຢູ່ນີ້ທຸກຄົນ. ນີ້ ໂອ້ ກາບທັກທາຍສະບາຍດີທຸກຄົນ ສະບາຍດີຕອນແລງໆນະ. ກໍຄືມື້ນີ້ເຮົາກໍເຂົ້າປ່າເຂົ້າດົງຄືເກົ່າທຸກຄົນເອີຍ ມາພ້ອມດ້ວຍທີມງານເຮົາ. ທີມງານເຮົາຂາດສອງນະ ຫົວໜ້າໃຫຍ່ກັບພານໃຫຍ່ຂາດ ເພາະວ່າມາງວດນີ້ກະມາກັນຫຼາຍຄົນທຸກຄົນ ລວມແລ້ວກະພານຕ້ອມມານຳຫຼັງກະພໍດີ 13 ຄົນນະ ມານຳກັນມື້ນີ້. ໂອ້ຍ ທຸກຄົນ ເສຍດາຍ ມາກະພໍດີນ້ອງໝາເຮົາໄລ່ບັກເວີນະ ຊິແມ່ນບັກເວີເຮັດເຈັບຂາເລີຍ ບັກຫຼາຍ ນີ້ ບັກຫຼາຍລຳນີ້. ໂອ້ຍ ນາຍພານແລ່ນເຂົ້າໄປບໍ່ທັນ ແລ່ນເຂົ້າໄປກໍພໍດີວ່າຊິລອດຂອນ ບໍ່ຫວິດຂອນ ຫົວຕຳຂອນ ນັ່ງກັບໝ່ອງເລີຍທຸກຄົນເອີຍ. ຕອນນີ້ເຮົາກໍມາຮອດຖຽງເປັນທີ່ຮຽບຮ້ອຍທຸກຄົນເອີຍເນາະ. ເອົາ ຍ່າງຈອນເອົາຈອນເອົາ ຮອດກ່ອນໝູ່ເລີຍ ມາສອງຄົນກັບອ້າຍເພິ່ນ ແລ້ວກະທີມງານຍ່າງນຳກັນ ຈັກໄປທາງໃດ ສົງໄສແວະຍິງນົກ ແລ້ວກະສ່ວນໜຶ່ງອີກ ຂີ່ລົດໄຖມາ ກໍຍັງບໍ່ທັນໄດ້ຍິນສຽງລົດໄຖທຸກຄົນເອີຍ. ເອົາມາຮອດຖຽງແລ້ວ ເຮົາກໍຊິຫາເບິ່ງສິ່ງເບິ່ງຂອງກ່ອນບັດນີ້. ຜັກຜ່ານໝ້ອງເພິ່ນກະ ຜັກກາດ ຈັກຜັກກາດຫຶ້ນ ຈັກຜັກກາດອີ່ຫຍັງນີ້ ເບິ່ງຊິຊີມເບິ່ງກ່ອນ. ບໍ່ຫຶ້ນເດ້ທຸກຄົນເອີຍ ແຊບ ຢາກອອກຫວານໆ. ຕຳ ເບິ່ງແດ່. ໂອ້ ໝູແທງມັນທຸກຄົນເອີຍ ນີ້. ໂອ້ ສົງໄສແຂ້ວມັນເດ້ ສົງໄສບັກຖອກໃຫຍ່ໂພດ. ໂອ້ ເຈັບຂາເລີຍ. ໝໍການນີ້ ໂອ້ຍ ໂຕນີ້ຄືບໍ່ຊ່ອຍກັນແດ່. ນ້ຳມັນດຳແລ້ວ ຕ້ອງຂວດນ້ຳສ້າງກິນໄດ້ບາດນີ້ ຂວດແລ້ວກໍຕົ້ມເນາະ. ປາມັນນອນ ເຮົາຈັ່ງຕັກເອົາ. ບາດນີ້ມາຮອດຂວດນ້ຳສ້າງກິນທຸກຄົນເອີຍ. ນ້ຳມັນ ພຸ້ນ ມີແຕ່ໃບໄມ້ ແລ່ຕຶບຢູ່. ນີ້ເຮົາກໍຊິປາມັນອອກມາຫຼາຍໆ ໃສໆ ແລ້ວກໍຊິຕັກໄປຕົ້ມອີກທີໜຶ່ງນະ ນີ້ ເພາະວ່າເຮົາຂວດນ້ຳສ້າງມັນກັນກອງແດ່. ພານປ່າກໍມາແລ້ວ. ເຮ້ໆໆ ຕົກ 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 ໄປໂຍມແດ່ ບໍ່ເປົາ ໄປໂຍມແດ່ຫັ້ນ. ເຮ້ ສົມວ່າເຮັດແນວນັ້ນ ພານປ່າເຮັດໄປແລ້ວບາດນີ້. ໂອ້ຍ ປານນັ້ນເປັນພານປ່າ. ໄຕ່ໄມ້ຄືດີ. ມັນຕົກໃຈວ່າມັນຢາກ ເອົາ ທີມງານເຮົາກະກຳລັງມາຮອດທຸກຄົນເອີຍ. ພານປ່າເພິ່ນກະຍ່າງຕັດມາຄືເກົ່າ. ທີມງານລົດໄຖເຮົາກະກຳລັງມາທຸກຄົນເອີຍ. ເປົາ ເພື່ອຊິຮອດພໍດີ 5 ໂມງພໍດີ 5 ໂມງເຄິ່ງແລ້ວບໍ່ນີ້. ຈອດ ຮອດແລ້ວ. ມັນມີຖົງອັນໂຟມຂ້ອຍດອກ. ມາຮອດທີມງານເຮົາກະຫາກະກຽມກິນເຂົ້າ ກິນເຂົ້າແຕ່ເຊົ້າພຸ້ນ ຈັກໄປວ່າເລີຍ. ແຈ່ວປຸກເຮົາເອົາມາເສຍ. ໄປຈ່ອຍກໍທຳຄວາມສະອາດປັດຖຽງນານ້ອຍເຮົາ. ໂອ້ ກິນຫຍັງຂະໜາດ. ບໍ່ມີແລ້ວ ຫຍັງ ມາກິນເຂົ້ານຳກັນທຸກຄົນ. ຈອກນ້ຳບໍ່? ຈອກນ້ຳຢູ່ຖົງອັນຫັ້ນ ເຂົ້າແລງ ຂ້ອຍຫັ້ນ ຖົງດຳຂ້ອຍ. ເຄີຍຕໍ່ແລ້ວ ເຂົ້ານ້ຳ ໂອເຄ ມັນກິນເຂົ້າກ່ອນນະ. ມັນໃຫ້ຕົວນັ້ນໝູເຂົາ ມັນເລາະ ມັນເຂົ້າໄປເລີຍ. ໂອ້ຍ ເຂີຍໃໝ່ມາຮອດແລ້ວບັດນີ້ ເປີດເບິ່ງໝວກຫັ້ນ. ໂອ້ຍ ເປີດໃຫ້ເບິ່ງແດ່ເບິ່ງ ໃຫ້ເຂີຍໃໝ່ຫັ້ນ ໄດ້ເບິ່ງໜ້າເບິ່ງຕາ. ອາກາດຍາມແລ້ງ ໂອ້ ໜ້ານີ້ທຸກຄົນເອີຍ ເປັນຕາມ່ວນເດ້ທຸກຄົນ. ມີຈັກຈັ່ນ ແລ້ວກະແມງອັນນັ້ນຮ້ອງ ແມງອີ່ແມງງ່ວງຮ້ອງ. ນີ້ກໍຄືຢູ່ຖຽງນານ້ອຍເຮົານະ. ເບິ່ງນາຍພານ ປິ່ນມາເບິ່ງຫັ້ນ. ໂອ້ ປັ່ນສາລີເພາະຊັອບປິງເລີຍບັດນີ້. ອີ່ຫຍັງເດນີ້? ນີ້ແຫຼະ ອັນນັ້ນຮອນດ້າ. ໂອ້ ຊຸດນີ້ຄັກຂະໜາດເນາະ. ອຸ່ນໃດ໋. ອຸ່ນບໍ່? ໂອ້ ປ່ຽນກັນຫົ່ມນະ. ປ່ຽນກັນຫົ່ມນະ. ໂອ້ ກິນເມຍບໍ່ທັນອັນນ່າຊິ ໂອ້ ໄປນອນກ່ອນ. ຫຼັງຈາກກິນເຂົ້າກິນນ້ຳແລ້ວ ຫາອອກໄຕ່ຕາກ່ອນທຸກຄົນເອີຍ ເພາະວ່າມື້ນີ້ມັນເປັນເດືອນມືດເນາະ. ພຸ້ນແຫຼະ ເພື່ອເດືອນອອກເຮົາຈັ່ງຊິກັບມາຖຽງນະ. ບາງທີເຮົາກໍບໍ່ໄດ້ກັບ ຟັງເບິ່ງທຸກຄົນ. ນາງອາຍທຸກຄົນ ນີ້ ຄືວ່າລີງລົ້ມຫັ້ນແຫຼະ. ໂອ້ ຫຼາຍລົ້ມ. ພັກຜ່ອນກ່ອນທຸກຄົນເອີຍ. ໂອ້ ຍ່າງຈົນເມື່ອຍ. ພໍ້ບັກເວີຕົວດຽວກໍບໍ່ໄດ້ທັບ ມັນຮົກໂພດທຸກຄົນ ເຂົ້າກໍບໍ່ໄດ້. ໂອ້ ພຸ້ນແຫຼະ ລຸ້ນກັນມື້ອື່ນເຊົ້າທຸກຄົນເອີຍ ເພາະວ່ານາຍພານກໍຊິລັດເຊົ້າເມືອເລີຍນະ. ຕື່ນເຊົ້າມາກໍຈັກຈັ່ນຮ້ອງເປັນຕາແຊວທຸກຄົນເອີຍ. ໂອ້ຍ ລັ່ນຖືກໜັງໜາມບໍ່ຢູ່ທຸກຄົນເອີຍ. ນີ້ ຖືກໂຕໝິ່ນນີ້ບໍ່ຢູ່ ຂົນແຕກຂົນແຕນໄປເລີຍ. ໂອ້ຍ ພີ້ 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 ຂົນແຕກມາທາງນີ້ເລີຍ. ນີ້ຂົນມັນ. ໂອ້ໂຫ ຄົນເອີຍ ນຶກວ່າມັນລັ່ນຖືກໝູບໍ່ຢູ່ ແທ້ໆຖືກລັ່ນ ຖືກລັງໜາມ. ນີ້ຂົນມັນ ຂົນຕິດຄາກັບຫຼັກເລີຍ. ໂອ້ ຄືບໍ່ຢູ່ວະ. ກະຊິຫຼາຍທຸກຄົນເອີຍ ລັ່ນທຳງານກັບຫຼັກເຮົານີ້ ແຕ່ວ່າຖືກລັງໜາມ ແຕ່ມັນບໍ່ຢູ່ທຸກຄົນ. ລັງໜາມ ລັງໜາມໃຫຍ່ນະ. ນີ້ ໂອ້ ຄືວ່າແຫຼະ ລັງໜາມນີ້ມັນກະ ຕີນມັນກະຊິບໍ່ຍາວເນາະ ຫຼືວ່າມັນບໍ່ມີຂໍ້ຮັດນະ. ເອົ້າ ເຮົາກະຊິຫ້າງໄວ້ກ່ອນບາດນີ້ ຫ້າງໄວ້ແລ້ວກະຊິເລາະພຸ້ນແຫຼະເລີຍ ເລາະໄປຫາລັດເຊົ້າຫັ້ນແຫຼະທຸກຄົນເອີຍເນາະ ຖືວ່າເບິ່ງກັບຫຼັກເຮົາເລີຍ ເລາະໄປ. ຮອຍເຫັນ ຮອຍອັນນັ້ນ ຮອຍເສືອແມວທຸກຄົນ ນີ້ ຫຼືວ່າຮອຍແມວປ່ານີ້ແຫຼະ ມັນລົງມາກິນນ້ຳນະ ນີ້ ເທິງຮອຍໝູພ້ອມທຸກຄົນ ໝູຫຼຸດປະມານ 2-3 ວັນນີ້ທຸກຄົນ ນີ້ ນີ້ມັນລົງມາກິນນ້ຳໝົດນີ້. ໝູໂຕນີ້ໃຫຍ່ອີ່ຫຼີ ໝູໂຕນີ້ ຮອຍຈົນໝຸ່ນເລີຍ. ມີແຕ່ຮອຍໝູຫຼິ້ນສາຍຮ່ອງ ເພາະວ່າໜ້ານີ້ໝູມັນລົງສາຍຮ່ອງເບິດທຸກຄົນ ເພາະວ່າເທິງໆຫັ້ນມັນກະບໍ່ມີນ້ຳກິນນະ. ກໍລົງມາຫາໂລດກິນແຖວແຄມຮ່ອງ ຮອຍຄວາຍປ່າລົງກິນນ້ຳທຸກຄົນເອີຍ. ໂອ້ ເກືອບ ເກືອບໂລນ. ໂອ້ ຈັກກິ່ງໄມ້ມາແຕ່ໃສ ຫຼວງຫຼາຍອີ່ຫຼີ. ຫ້ອຍມັນລົງກິນນ້ຳ ແຕ່ວ່າບ້ານເຮົາກໍຍັງອຸດົມສົມບູນຢູ່ ເພາະວ່າຄວາຍປາຍັງມີຫຼາຍ. ອໍ ໝາກເວີມເຮັດມື້ຄືນນີ້ທຸກຄົນເອີຍ ພຸ້ນ ນາຍພານກໍໄຕ່ຕາໄປນີ້ແຫຼະຄືນນີ້ ແຕ່ວ່າບໍ່ພໍ້ມັນນະ ສົງໄສມັນມາທີຫຼັງທຸກຄົນ. ໂດນທຸກຄົນ ໂດນ. ຈັກມັນໄປທາງໃດຊ້ຳ. ພຸ້ນນະ ມັນໄປທາງໃດ? ຄົນແຕກສະເລີຍ. ມັນແລ່ນແຈັກໆໆໆ ມັນໃຫ້ພະຄິດວ່າ. ໃສ່ຜູນະທຸກຄົນ. ຈັກມັນຊິໄປຕາຍໝ່ອງໃດ. ໄກ່ຜູໂຕບັກໃຫຍ່ທຸກຄົນເອີຍ. ໂອ້ ມັນຕັດປີກໄປ. ແຕ່ເສຍດາຍ ມັນເຄຍກິນບັກໄຮທຸກຄົນເອີຍ. ກໍບັງເຮົາ. ໂອ້ ແຕ່ເສຍດາຍ ນາຍໆໆ ຈັກມັນຊິໄປທາງໃດຊ້ຳ. ນີ້ ຂົນມັນແລ່ນໄປ. ມັນໄປທາງນີ້ເລີຍ. ນີ້ ມັນແລ່ນຂຶ້ນໄປນີ້ເລີຍ. ພີ້ ພີ້ ຂົນມັນ. ໄປຕໍ່ມານີ້ທຸກຄົນເອີຍ. ລັບໄກ່ກະເຫັນແຕ່ຂົນ ຂົນແຕກສະເລີຍ ຫາກໍບໍ່ເຫັນ. ໂອ້ ມັນແລ່ນແຈັດໆໆໆ ຂຶ້ນໄປທາງເທິງ ຫາກໍບໍ່ເຫັນ. ສົງໄສຖືກບໍ່ຄັກທຸກຄົນ. ຕົວນີ້ກໍກິນໄປໃໝ່ໆເດ້ທຸກຄົນເອີຍ. ນີ້ ມັນຫາກິນຮາກໄມ້ ມັນດູດກິນ ນີ້ ຮາກໂຈດ ຮາກເຜັກນີ້. ເພາະວ່ານາຍພານເມືອຫວ່າງສອງສາມວັນນີ້ ຍັງບໍ່ທັນເຫັນມັນດຸດນະ. ກັບມາບັດນີ້ມັນດຸດນະ ມັນດຸດກິນ. ມັນຊິດຸດກິນຮາກໜໍ່ໄມ້ນີ້. ຮາກໄມ້ມັນດູດກິນນີ້ ຈັກຮາກອີ່ຫຍັງ. ສະແດງວ່າຕອນນີ້ກະໝູນີ້ມັນຊິລົງມາຫຼິ້ນຈ່າຍແຖວກໍເຜັກກໍໂຈດເບິດນະ ເພາະວ່າມັນກະຊິມາຫາກິນໜໍ່ໂຈດນະທຸກຄົນ. ນາຍພານມາຖ້ຽວກ່ອນນີ້ບໍ່ເຫັນມັນດຸດເລີຍນີ້ ມາຕອນນີ້ມັນດຸດແຕກແຕນເບິດແຖວນີ້. ເປັນຈັ່ງໃດລະກັບດັກ? ໂອ້ ກັບດັກທຳງານທຸກຄົນ. ນີ້ ໃສລະສາຍສະດິງເຮົາ? ໂອ້ ມັນແກ່ມາຮອດພີ້ ຫຼຸດທຸກຄົນ. ໂອ້ ຕາເສຍດາຍທຸກຄົນເອີຍ ມັນຫຼຸດ. ໂອ້ ຊິປະມານວານນີ້ນະທຸກຄົນ. ນີ້ ໃໝ່ໆ ຍັງເປັນໆຢູ່ນີ້ທຸກຄົນ. ນີ້ ໂອ້ ຊິຫຼາຍ ຫຼາຍເດ້. ຊິແມ່ນບັກຖອກໃຫຍ່ໂຕນັ້ນທຸກຄົນເອີຍ. ຊິຫຼາຍທຸກຄົນ ນີ້ມັນກັດໃໝ່ໆເລີຍ ຊິປະມານວານນີ້ນະ ນີ້ ມັນກັດອອກ. ໂອ້ ນີ້ ໂຕນີ້ມັນຂະຫຍັບໄດ້. ໂອ້ຍ ຊັ້ນກະລຽບຮ້ອຍທຸກຄົນເອີຍ ນີ້ ຕາເສຍດາຍ ຖອກໃຫຍ່ໂຕນັ້ນ ສົງໄສນາຍພານຄິດວ່ານີ້ ເພາະວ່າຮອຍບັກຖອກໂຕນີ້ມັນຈະມຸ່ນເລີຍ ຮອຍມັນ. ເອົ້າ ນາຍໆໆເດ້ທຸກຄົນ ໝານກະບໍ່ໝານ. ພຸ້ນ ນາຍພານໃສ່ຢູ່ຫັ້ນ. ນີ້ຮອຍມັນເຂົ້າມາ ນີ້ຮອຍໜຶ່ງ ສະແດງວ່າໝູນີ້ມາໄປແຕ່ພີ້ ໝູນີ້. ນາຍເດ້. ໂອ້ ໃສ່ໄວ້ໝ່ອງເກົ່າມັນກະຊິມາຢູ່ບໍ່ນີ້. ເອົ້າ ລອງໃສ່ເບິ່ງ ຫາວ່າໂຕໃໝ່ມັນມາທຸກຄົນ. ເອົ້າ ເຮົາກະຊິຫາງໄວ້ໝ່ອງເກົ່ານີ້ທຸກຄົນເອີຍ. ພຸ້ນ ວ່າມັນເຮັດ ເອົ້າ ຫາວ່າໂຕໃໝ່ມັນມາເນາະ. ຕາເສຍດາຍ ຖ້ຳນີ້ຖ້ຳໝູໃຫຍ່ນະ ມັນມານອນ ໝູຖອກໂຕດຽວ ແຕ່ວ່ານານໆກະມີໝູຊຸມເຂົ້າມາກະມີທຸກຄົນ. ມີແຕ່ວ່າເຮົາມາມື້ນີ້ ເຮົາກະຍັງບໍ່ທັນໝານຫຍັງທຸກຄົນເນາະ. ເຮົາກະຊິກັບທັບເຮົາພຸ້ນແຫຼະ ໄປລຸ້ນກັບທີມງານເຮົາ. ຖືວ່າກັບຫຼັກເຮົານີ້ກະທຳງານສອງຫຼັງ ຫຼັງໜຶ່ງຫັ້ນຖືກໝິ່ນ ແຕ່ມັນດູດໄປທຸກຄົນ ຫຼັງໜຶ່ງນີ້ຖືກໝູ ໝູກະດູດໄປອີກຄືເກົ່າ. ໂອ້ ບໍ່ຈັກຫຼາຍວ່າເລີຍ ເກືອບໝານ. ພານປ່າແກ່ສັງກະສີມາໄວ້ຖຽງ ເພາະວ່າຂຶ້ນມາມື້ວານນີ້ ພານປ່າເອົາສັງກະສີຂຶ້ນມາ 26 ແຜ່ນນະ ເພິ່ນຊິເຮັດຖຽງ ຖຽງເພິ່ນຢູ່ນີ້. ຂີ່ລົດເມືອນຳພານປ່ານີ້ແຫຼະ. ຈອດຍັງ? ຂຶ້ນຫັ້ນແຫຼະ. ເຈົ້າຖາມຫຍັງ? ຮະ? ເຈົ້າຖາມຫຍັງ? ຕັບໄກ່. ບໍ່ ຕຳບໍ່ລະ? ຕຳ ແຕ່ຫາບໍ່ເຫັນ ມັນແລ່ນໄປເລີຍ ມັນແຕກຊາເລີຍ. ເກັບຟືນໄປໄວ້ຕົ້ມນ້ຳກ່ອນທຸກຄົນເອີຍ ມັນບໍ່ມີຟືນດັງນະ ຢູ່ຖຽງເຮົາ. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິປິດໄວ້ພຽງເທົ່ານີ້ເນາະ ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມນະ ຮັບເບິ່ງຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ. ພຸ້ນແຫຼະ ໄປລຸ້ນກັບທີມງານເຮົາຢູ່ຖຽງອີກ ວ່າໃຜຊິໝານແດ່ ເພາະວ່າຄືນນີ້ໃຜກໍອອກເປັນຄູ່ເປັນຄູ່ຄືນນີ້ ອອກໄປໄຕ້ຕານະ ເພາະວ່າເຮົາມາກະທັນຫັນ.